ຜູ້ສາວນະທຸກຄົນ ໄປສຳພາດຫັ້ນນະ. ອັນນີ້ກໍຈະແມ່ນຜູ້ສາວມາສອນກຸ້ງຍາມແລງ. ສອນກຸ້ງແບບຖືກວິທີຕິ ສອນຢູ່ກາງນ້ຳ. ພີ່ນ້ອງ ມື້ນີ້ເຮົາຊິພາມາເບິ່ງບັນຍາກາດເຊຊຳຊອຍເນາະ ເຖິງວ່າຝົນຕົກມາກໍສອງສາມມື້ເນາະ ດຽວຊິລົງໄປເບິ່ງນ້ຳເຊຢູ່ໃກ້ໆເນາະ ວ່າມັນຊິແຫ້ງຈັ່ງໃດ ແລ້ວກໍວ່າມັນຊິຫຼາຍສ່ຳໃດເນາະ ເຖິງວ່າຝົນຕົກກໍຫຼາຍຢູ່ເນາະ. ດຽວມາ ນຳມາ ນຳມາ. ພີ່ນ້ອງ ເຮົາຊິພາໄປເບິ່ງນ້ຳເຊເນາະ ອັນນີ້ກໍນ້ຳເຊກຳລັງມາຫວ່າງມື້ຄືນນີ້ເນາະ ກະຖືວ່າຫຼາຍເຕີບເນາະ ແຕ່ວ່າຖ້າຕິດສະດຸ້ງກະຫຼາຍຢູ່. ແຕ່ອັນນີ້ກະພາບບັນຍາກາດຊ່ວງນ້ຳເຊມາ ໃນຊ່ວງຍາມຝົນເນາະ. ດຽວເຮົາຊິພາໄປເບິ່ງບັນຍາກາດກັນເນາະ ຕິດຕາມຮັບຊົມເນາະ ວ່າຕອນນີ້ນ້ຳທ່ຽງນີ້ເນາະ ຖືວ່າຍັງຫຼາຍເຕີບ ຂຶ້ນຫຼາຍຢູ່ເນາະ ຢ່າງທີ່ເຫັນເນາະ ເຖິງວ່ານ້ຳຕົກຄືນດຽວ ແຕ່ວ່ານ້ຳເຊຫຼາຍເນາະ. ສອງຝັ່ງເຊເນາະ ທາງນີ້ຈະແມ່ນບ້ານພະລານເນາະ ທາງນັ້ນຈະແມ່ນພະລານເໜືອກັບພະລານກາງເນາະ. ເນາະ ຕອນນີ້ເຮົາກໍມາຮອດຫີນສີແຈເນາະ ມາເບິ່ງຜູ້ສາວສອນເນາະ ສອງຄົນ ຜູ້ສາວເຂົາກໍອາຍກ້ອງເນາະ. ອັນນັ້ນກໍຈະແມ່ນຂົວເຊຊຳຊອຍ ແລ້ວກໍທາງຫຼັງພຸ້ນກໍເດັກນ້ອຍລອຍນ້ຳ ເຊິ່ງວ່າເດັກນ້ອຍເຂົາກໍບໍ່ໄດ້ຢ້ານເນາະ ບໍ່ໄດ້ຢ້ານນ້ຳເຊເນາະ. ໂອ້ໂຫ ເຂົາອອກກໍເກືອບກາງພຸ້ນໄດ໋ເນາະ. ອັນນີ້ກໍມາກັບໝູ່ເນາະ. ໂອ້ ດຽວ ພາກນັ້ນກໍຈະແມ່ນທາງລົງ ພາກນັ້ນກໍຈະແມ່ນພາກບ້ານກາງ ພາກບ້ານເໜືອເນາະທຸກຄົນ. ເຊິ່ງວ່າຍາມແລງ ບັນຍາກາດຍາມແລງ ຄົນລົງມາຫຼາຍເນາະ. ສະບາຍດີທຸກຄົນ ມື້ນີ້ເຮົາຊິພາໄປຫາຜູ້ສາວເນາະທຸກຄົນ ໄປສຳພາດຫັ້ນນະ ຊິພາໄປສຳພາດສາວໂອເນາະ ສາວຢູ່ພະລານ ຢູ່ພະລານເນາະ ວ່າຄືສາວປົບເນາະ ເຫັນບໍ່ ຄືສາວປົບເລີຍເນາະ. ຝົນຕົກ ຖືວ່າຄົນມາຫຼິ້ນພາກນະ ກໍຄືວ່າຫຼາຍເຕີບເນາະ. ພາກນີ້ກໍຈະແມ່ນມີເດັກນ້ອຍເນາະ ອັນນີ້ກໍຈະແມ່ນຜູ້ສາວມາສອນກຸ້ງຍາມແລງ. ສອນກຸ້ງແບບຖືກວິທີຕິ ສອນຢູ່ ສອນກຸ້ງສອງຄົນ ສອນກໍຢູ່ແຄມ ພາຢູ່ກາງນ້ຳ. ບັນຍາກາດ ບັນຍາກາດນີ້ ຍາມແລງຢູ່ຂົວເຊຊຳຊອຍເນາະ. ພາກນັ້ນກໍຈະແມ່ນເຂົາຕຶກສະດຸ້ງ ຫຼືວ່າຍ້ອນສອນແຍງເນາະ. ພາກນັ້ນກໍຖືວ່າຫຼາຍຄົນຢູ່. ສະບາຍດີເນາະ ມື້ນີ້ເຮົາຊິມາຣີວິວນ້ຳເຊເນາະ ເຊິ່ງວ່າຝົນຕົກເບິດມື້ ຫາກະເຊົາຫວ່າງຄ່ຳນີ້ເນາະ ເບິດຄືນນີ້ກະ ຄືວ່ານ້ຳເຊກໍຂຶ້ນຫຼາຍຢູ່ ນ້ຳເຊເນາະ ຖືວ່າມື້ດຽວນີ້ມາຫຼາຍເຕີບເນາະ ເຊົ້ານີ້ບໍ່ຢາກຫຼາຍ. ນີ້ແມ່ນເຊຊຳຊອຍ ຂົວເຊຊຳຊອຍເນາະ ນີ້ຈະແມ່ນພາບບັນຍາກາດທັງຫຼາຍເຊຊຳຊອຍ ບ່ອນທີ່ເຂົາຈັດງານບຸນສົງການ. ດ້ານຫຼັງເນາະ ທີ່ເຂົາເຫັນຂົວຊັດເຈນເນາະ ນີ້ເບິ່ງພາບບັນຍາກາດນ້ຳເຊເນາະ ເຊິ່ງວ່າກະນ້ຳໄຫຼຊ່ຽວແຮງກະຫຼາຍເຕີບເນາະ ຖືວ່າແຮງຢູ່. ຫີນສີ່ຫຼ່ຽມຢູ່ໃນລຸ່ມນີ້ຖ້ວມເນາະ ລອງມາຖ່າຍ ລອງມາຖ່າຍ. ນີ້ຈະແມ່ນບ່ອນຈຸດຫີນສີ່ຫຼ່ຽມຢູ່ແຖວນີ້ເນາະ ຖືວ່າຖ້ວມຫຼາຍເຕີບຢູ່ທາງລຸ່ມເນາະ ເຊິ່ງວ່າກະບໍ່ເຫັນເນາະຫີນສີ່ຫຼ່ຽມ ເພາະວ່າມັນຖ້ວມ ຖືວ່າຕົກຄືນດຽວ ຖືວ່ານ້ຳຖ້ວມຫຼາຍເຕີບ ແລະ ສອງຂ້າງເຊມີຄົນມາຕຶກສະດຸ້ງນຳເນາະ ແລ້ວກໍທາງໜ້າກໍຈະແມ່ນຄົນສອນເນາະ ສອນກຸ້ງ ຖືວ່ານ້ຳເຊຫຼາຍເນາະ. ໄປຖ່າຍບັນຍາກາດນີ້ ຖືວ່າມື້ນີ້ແມ່ນຝົນຕົກຫຼາຍ ກະນ້ຳຖ້ວມຫຼາຍບ່ອນເນາະ ເຊິ່ງວ່າເຫັນເຂົາລົງເຟສກະຖືວ່າຫຼາຍບ່ອນ ແຖວເທິງສາຍພູຊຳແຮກະຖືວ່າຖ້ວມເນາະ ເພາະວ່ານ້ຳໄຫຼແຮງຫຼາຍເຕີບ ເກືອບ ຄັນວ່າ